ວັນນີ້ພີ່ນ້ອງທ່ານໃດຫາກກຳລັງປະເຊີນບັນຫາຢູ່ ຫຼື ມີຄວາມທຸກໃຈຢູ່, ຂໍຢ່າໄດ້ຟ້າວຍອມແພ້, ເພາະໃນພະເຈົ້າເຮົາມີຫວັງ. ສະບາຍດີ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion. ຂ້ານ້ອຍ ຄູສອນ ສຸວັນນະໄຊ ພິມມະສອນ ຢາກຈະນຳພີ່ນ້ອງມາສຶກສາພະຄຳຂອງພະເຈົ້າຮ່ວມກັນ ຢູ່ໃນພະທຳອົບພະຍົບ ບົດທີ 6 ຂໍ້ທີ 2 ເຖິງຂໍ້ທີ 9. ພີ່ນ້ອງທ່ານໃດທີ່ມີພະຄຳຂອງພະເຈົ້າ ຢາກໃຫ້ເປີດຕິດຕາມໄປ. ພະເຈົ້າຢາເວໄດ້ກ່າວແກ່ໂມເຊ ແລະ ເວົ້າວ່າ, ເຮົາແມ່ນພະເຈົ້າຢາເວ, ເຮົາໄດ້ປາກົດແກ່ອັບຣາຮາມ, ອີຊາກ ແລະ ຢາໂຄບ ໃນຖານະພະເຈົ້າອົງຊົງລິດອຳນາດໃຫຍ່ໆ, ແຕ່ເຮົາບໍ່ໄດ້ສຳແດງເຮົາເອງໃຫ້ແກ່ເຂົາຮູ້ຈັກນາມຊື່ອັນສັກສິດຂອງເຮົາ ຄືພະເຈົ້າຢາເວ. ເຮົາຍັງໄດ້ຕັ້ງພັນທະສັນຍາໄວ້ກັບເຂົາ ໂດຍສັນຍາວ່າຈະຍົກດິນແດນຄານາອານໃຫ້ແກ່ພວກເຂົາ, ຄືດິນແດນທີ່ພວກເຂົາອາໄສຢູ່ໃນຖານະເປັນຊາວຕ່າງດ້າວນັ້ນ. ມາບັດນີ້ເຮົາໄດ້ຍິນສຽງຄວນຄາງຂອງຊາວອິດສະຣາເອນ ຜູ້ທີ່ຖືກຊາວເອຢິບບີບບັງຄັບໃຫ້ເປັນທາດຮັບໃຊ້, ແລະ ເຮົາໄດ້ຈົດຈຳພັນທະສັນຍາຂອງເຮົາ. ສະນັ້ນ, ຈົ່ງບອກຊາວອິດສະຣາເອນດັ່ງນີ້ວ່າ, ເຮົາແມ່ນພະເຈົ້າຢາເວ, ເຮົາຈະຊ່ວຍກູ້ເອົາພວກເຈົ້າ ແລະ ປົດປ່ອຍພວກເຈົ້າໃຫ້ເປັນອິດສະຫຼະ ແລະ ພົ້ນຈາກການເປັນທາດຮັບໃຊ້ຂອງຊາວເອຢິບ, ແລະ ເຮົາຈະໃຊ້ລິດອຳນາດໃຫຍ່ໆແກ່ກ້າຂອງເຮົາ ລົງໂທດພວກເຂົາຢ່າງຮຸນແຮງ, ແລະ ເຮົາຈະຊ່ວຍພວກເຈົ້າໃຫ້ພົ້ນ. ເຮົາຈະຮັບເອົາພວກເຈົ້າເປັນປະຊາຊົນຂອງເຮົາ, ແລະ ເຮົາຈະເປັນພະເຈົ້າຂອງພວກເຈົ້າ. ພວກເຈົ້າຈະໄດ້ຮູ້ວ່າເຮົາແມ່ນພະເຈົ້າຢາເວ, ພະເຈົ້າຂອງພວກເຈົ້າ. ເມື່ອເຮົາປົດປ່ອຍເຈົ້າອອກຈາກການເປັນທາດໃນປະເທດເອຢິບແລ້ວ, ເຮົາຈະນຳພວກເຈົ້າເຂົ້າໄປສູ່ດິນແດນທີ່ເຮົາໄດ້ສັນຍາໄວ້ຢ່າງໜັກແໜ້ນວ່າຈະມອບໃຫ້ແກ່ອັບຣາຮາມ, ອີຊາກ ແລະ ຢາໂຄບ, ແລະ ເຮົາຈະມອບດິນແດນນີ້ໃຫ້ເປັນກຳມະສິດຂອງພວກເຈົ້າ. ເຮົາແມ່ນພະເຈົ້າຢາເວ. ແລ້ວໂມເຊກໍນຳຖ້ອຍຄຳເຫຼົ່ານີ້ໄປບອກຊາວອິດສະຣາເອນ, ແຕ່ເນື່ອງຈາກວ່າຈິດໃຈຂອງພວກເຂົາເປັນທຸກ, ທັງອ່ອນເພຍ ແລະ ເສຍກຳລັງໃຈ, ຍ້ອນຖືກບັງຄັບໃຫ້ເປັນທາດຮັບໃຊ້ຢ່າງໂຫດຮ້າຍທາລຸນ, ສະນັ້ນພວກເຂົາຈຶ່ງບໍ່ຍອມເຊື່ອຟັງໂມເຊ. ຂໍເຊີນພີ່ນ້ອງທຸກຄົນຮ່ວມໃຈກັນອະທິຖານຂໍການຊົງນຳ. ສາທຸການແດ່ພະບິດາເຈົ້າ, ຜູ້ຊົງລິດອຳນາດຍິ່ງໃຫຍ່ສູງສຸດ, ຜູ້ເຕັມໄປດ້ວຍຄວາມຮັກ, ຜູ້ເຕັມໄປດ້ວຍຄວາມເມດຕາ, ຜູ້ຊົງປະທານຄວາມຫວັງ ແລະ ກຳລັງໃຈ. ຂອບຄຸນພະອົງສຳລັບເວລານີ້ ທີ່ພວກລູກໄດ້ມີໂອກາດມາສຶກສາຮ່ວມກັນ. ຂໍອົງພະວິນຍານບໍລິສຸດໄດ້ໂປດຊົງນຳ, ຂັບເຄື່ອນ ແລະ ກໍເປີດເຜີຍຄວາມຈິງໃນຖ້ອຍຄຳຂອງພະອົງ ໃຫ້ພວກລູກໄດ້ເຂົ້າໃຈ ແລະ ສາມາດນຳໄປໃຊ້ໃນຊີວິດດ້ວຍເຖີດ. ພວກລູກຂອບຄຸນພະອົງ, ຝາກໂອກາດຕໍ່ໄປໄວ້ກັບພະອົງເຈົ້າ, ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າພີ່ນ້ອງ, ໃນມື້ນີ້ເນາະ, ຂ້ານ້ອຍຢາກຈະໃຊ້ຊື່ຫົວຂໍ້ແບ່ງປັນກັບພີ່ນ້ອງ ຫຼືວ່າສຶກສາຮ່ວມກັບພີ່ນ້ອງໃນຫົວຂໍ້ທີ່ມີຊື່ວ່າ ໃນພະເຈົ້າເຮົາມີຫວັງ. ພີ່ນ້ອງທີ່ຮັກ, ພະຄຳພີຕອນນີ້ເນາະ ໄດ້ກ່າວເຖິງ ຫຼືວ່າໄດ້ເວົ້າເຖິງຊົນຊາດອິດສະຣາເອນ, ເຊິ່ງເປັນຊົນຊາດທີ່ພະເຈົ້າໄດ້ຊົງເລືອກໄວ້ເນາະ. ພະເຈົ້າໄດ້ເລືອກໄວ້ ຄືພະເຈົ້າໄດ້ທຳພັນທະສັນຍາໄວ້ກັບອັບຣາຮາມ, ແລະ ພະເຈົ້າກໍໄດ້ກ່າວກັບໂມເຊວ່າ ຈົ່ງໄປບອກກັບຊາວອິດສະຣາເອນ, ຊົນຊາດທີ່ພະເຈົ້າໄດ້ຊົງເລືອກໄວ້ນີ້ວ່າ ບັດນີ້ພະເຈົ້າຜູ້ເປັນບັນພະບຸລຸດຂອງພວກເຂົາ ຄືພະເຈົ້າຂອງອັບຣາຮາມ, ພະເຈົ້າຂອງອີຊາກ ແລະ ພະເຈົ້າຂອງຢາໂຄບ ໄດ້ເຫັນເຖິງຄວາມທຸກລຳບາກທັງຫຼາຍຂອງພວກເຂົາແລ້ວ. ພະອົງໄດ້ຮັບຮູ້ເຖິງຄວາມທົນທຸກ, ຄວາມເຈັບປວດ, ຄວາມເຈັບຊ້ຳໃຈ ແລະ ຄວາມທໍ້ແທ້ໃຈຂອງພວກເຂົາ. ແລະ ຕໍ່ໄປນີ້ ພະເຈົ້າກ່າວຜ່ານໂມເຊວ່າ ພະເຈົ້າຈະຊ່ວຍເຂົາ ແລະ ກອບກູ້ເຂົາ ແລະ ປົດປ່ອຍເຂົາໃຫ້ອອກຈາກການເປັນທາດຂອງຊາວເອຢິບ. ພະເຈົ້າກໍໄດ້ສັນຍາວ່າ ພະເຈົ້າຈະເປັນພະເຈົ້າຂອງເຂົາ ແລະ ເຂົາກໍຈະເປັນປະຊາຊົນຂອງພະເຈົ້າ ແລະ ພະເຈົ້າກໍໄດ້ສັນຍາອີກວ່າ ພະເຈົ້າຈະນຳເຂົາເຂົ້າສູ່ດິນແດນທີ່ພະເຈົ້າໄດ້ສັນຍາໄວ້ກັບອັບຣາຮາມ ແລະ ອີຊາກ ແລະ ຢາໂຄບນັ້ນ. ແລະ ໂມເຊກໍໄດ້ນຳຖ້ອຍຄຳເຫຼົ່ານີ້ໄປບອກແກ່ຊາວອິດສະຣາເອນ, ແຕ່ຊາວອິດສະຣາເອນລະທຸກລະທົມໃຈຢູ່ເນາະ, ເຈັບປວດຢູ່, ເຂົາກໍເລີຍບໍ່ຟັງເລື່ອງລາວທີ່ໂມເຊໄດ້ກ່າວແກ່ເຂົາ. ພີ່ນ້ອງທີ່ຮັກ, ບາງຄັ້ງຊີວິດຂອງເຮົາກໍເໝືອນກັບຊາວອິດສະຣາເອນ, ຄືເກີດມີຄວາມທຸກໃຈ, ສູນເສຍກຳລັງໃຈ, ຂົມຂື່ນໃຈ, ທໍ້ແທ້, ໝົດຫວັງ ແລະກະສິ້ນຫວັງ. ບໍ່ຮູ້ວ່າຈະໄປຕໍ່ທາງໃດດີ, ບໍ່ຮູ້ວ່າຈະເຮັດຢ່າງໃດດີ ແລະ ບໍ່ຮູ້ວ່າວັນຂ້າງໜ້າຈະກ້າວເດີນໄປແບບໃດ. ຍ້ອນສິ່ງທີ່ມັນຖາໂຖມເຂົ້າມາໃນຊີວິດຂອງເຮົານະ ມັນໃຫຍ່ເກີນ, ມັນໜັກເກີນ, ສິ່ງທີ່ເຮົາປະເຊີນຢູ່ນະ ມັນໃຫຍ່ຈົນເຮົາບໍ່ສາມາດແບກຮັບມັນໄວ້ໄດ້, ເຮັດໃຫ້ເຮົາຕ້ອງເປັນທຸກໃຈ. ແຕ່ຂອບຄຸນພະເຈົ້າພີ່ນ້ອງ, ໃນພະເຈົ້າເຮົາມີຄວາມຫວັງ. ພີ່ນ້ອງທີ່ຮັກ, ມື້ນີ້, ວັນນີ້, ຖ້າພີ່ນ້ອງທ່ານໃດຫາກກຳລັງປະເຊີນກັບບັນຫາຢູ່ ຫຼື ມີຄວາມທຸກໃຈຢູ່, ຂໍພີ່ນ້ອງຢ່າພ້າວຍອມແພ້, ຢ່າພ້າວໝົດຫວັງ, ຢ່າພ້າວສິ້ນຄວາມຫວັງ, ເພາະໃນພະເຈົ້າເຮົາມີຫວັງ. ພະເຈົ້າຂອງເຮົາເປັນພະເຈົ້າຜູ້ຍິ່ງໃຫຍ່ພີ່ນ້ອງ, ພະອົງພ້ອມທີ່ຈະຊ່ວຍເຮົາ, ຂໍພຽງແຕ່ໃຫ້ເຮົາອົດທົນ ລໍຄອຍວັນເວລາຂອງອົງຜູ້ເປັນເຈົ້າ. ຈົ່ງເກັບຄວາມຫວັງຂອງພີ່ນ້ອງໄວ້ໃນຫົວໃຈຕໍ່ໄປ, ຢ່າພ້າວຖິ້ມຄວາມຫວັງຂອງພີ່ນ້ອງໄປ. ແລ້ວວັນໜຶ່ງ ພະເຈົ້າຈະກະທຳຄວາມຫວັງຂອງພີ່ນ້ອງໃຫ້ສຳເລັດ. ພະທຳມາລະໂກ ບົດທີ 10 ຂໍ້ທີ 27 ໄດ້ກ່າວໄວ້ວ່າ, ຝ່າຍມະນຸດກໍເຫຼືອກຳລັງທີ່ຈະເຮັດໄດ້, ແຕ່ບໍ່ເຫຼືອກຳລັງຂອງພະເຈົ້າ. ຢ່າລືມພີ່ນ້ອງ, ໃນພະເຈົ້າເຮົາມີຫວັງ. ພີ່ນ້ອງທີ່ຮັກ, ສຸດທ້າຍນີ້ຂໍພະເຈົ້າອວຍພອນພີ່ນ້ອງ ແລະ ເສີມກຳລັງພີ່ນ້ອງທຸກຄົນ ໃຫ້ດຳເນີນຊີວິດຢູ່ດ້ວຍຄວາມຫວັງໃຈໃນອົງພະຜູ້ເປັນເຈົ້າເນາະ. ຢາກຂໍໃຫ້ພີ່ນ້ອງທຸກຄົນໄດ້ຮ່ວມໃຈກັນອະທິຖານ ຂໍພະພອນຕອນທ້າຍ. ຂໍເຊີນທຸກຄົນຮ່ວມໃຈກັນ. ສາທຸການແດ່ພະບິດາເຈົ້າ, ຜູ້ຊົງລິດອຳນາດຍິ່ງໃຫຍ່ສູງສຸດ, ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ. ຂອບພະຄຸນພະອົງສຳລັບພະຄຳຂອງພະອົງມາ ນະ ເວລານີ້ ທີ່ພວກລູກໄດ້ມີໂອກາດສຶກສາຮ່ວມກັນ. ພະບິດາເຈົ້າເອີຍ, ຂອບຄຸນສຳລັບຊີວິດນີ້, ທຸກວັນນີ້, ເວລານີ້, ພະບິດາເຈົ້າ, ແລະ ວັນຂ້າງໜ້າ, ບໍ່ວ່າຈະເຈີບັນຫາມາກໃຫຍ່ນ້ອຍຫຼາຍພຽງໃດ, ພວກລູກຈະບໍ່ຫວັ່ນໄຫວ, ພວກລູກຈະຕັ້ງໝັ້ນຄົງຢູ່, ພວກລູກຈະບໍ່ຂົມຂື່ນໃຈ ຫຼື ເປັນທຸກໃຈໂດຍເດັດຂາດ. ເພາະພວກລູກຮູ້ວ່າພະອົງຊົງຢູ່ຄຽງຂ້າງພວກລູກ ແລະ ພ້ອມຈະຊ່ວຍພວກລູກທຸກຄົນໃຫ້ຜ່ານພົ້ນທຸກບັນຫາໄປໄດ້. ພະບິດາເຈົ້າ, ລູກສັນຍາວ່າລູກຈະຕັ້ງໝັ້ນຢູ່ໃນຖ້ອຍຄຳຂອງພະອົງ, ຕັ້ງໝັ້ນຢູ່ໃນຄວາມເຊື່ອ ແລະ ດຳເນີນຊີວິດຢູ່ໂດຍຄວາມຫວັງໃນພະອົງ. ພະບິດາເຈົ້າ, ພວກລູກຂອບຄຸນພະອົງ, ພວກລູກນ້ອມຮັບເອົາພະພອນ ຮ່ວມກັນອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ, ແລ້ວພົບກັບລາຍການ Hope Devotion ໄດ້ໃນຄັ້ງໜ້າ. ພະເຈົ້າອວຍພອນພີ່ນ້ອງ.